ເຮີ້ຍ ຊອຍຈຸມາແລ້ວ ຊອຍຈຸມາແລ້ວ ຂາຄຽງນີ້ ສະອອນ ສຸດຍອດມື້ນີ້. ເອົາໄປຕົ້ມໄດ້ເລີຍ ເດີ ແຊບນຳກັນເດີ. ຮະ ນົມຕຸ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  ນ້ອງສົງກູ ນັກຖ່າຍທຳຫຼາຍຄົນເນາະ ບາງມື້ມັນຢາກ ດູດ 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 ສະບາຍດີຕອນກາງຄືນທຸກຄົນ ມື້ນີ້ມາເປີດຄລິບຢູ່ຫັ້ນອ້າຍນະທຸກຄົນ. ມື້ນີ້ກະມື້ເລີ່ມ ມື້ງາມຍາມດີອີກລະມື້ນີ້ນະທຸກຄົນ. ນີ້ກຳລັງຂົ້ວໄກ່ ວ່າຊິມາເປີດຄລິບໃຫ້ທຸກຄົນເບິ່ງ ອັນນ່າ ບັນຍາກາດໃນການລົມງົວ ແລ້ວກໍໝູເນາະ ແຕ່ວ່າກໍຄືຊິບໍ່ທັນລະທຸກຄົນ. ມາຊ່ວຍເນາະ ປະມານ 5 ໂມງປາຍແລ້ວ ດຽວນີ້ເຂົາເຈົ້າຂ້າ ເຂົາເຈົ້າລົມແຕ່ 6 ໂມງພຸ້ນລະເນາະທຸກຄົນເນາະ. ບັນຍາກາດຊິເປັນແນວໃດນັ້ນ ເຮົາໄປຮັບຊົມນຳກັນເລີຍທຸກຄົນ. ນີ້ກຳລັງຂົ້ວໄກ່ເນາະ ຊິຂຶ້ນເຮືອນໃໝ່ອ້າຍເນາະ ມື້ນີ້ເນາະ ລຸງ. ແລ້ວກໍບໍ່ທັນລະທຸກຄົນ. ອີກທີມງານໜຶ່ງກໍພຸ້ນ ເຂົາລົມງົວ ລົມງົວພຸ້ນ ຜິງໄຟພຸ້ນ. ນີ້ ອັນນີ້ກໍມາລ່າຄືກັນລະນີ້ນະ. ຕຶບໆ ບັນຍາກາດເປັນຈັ່ງໃດ ເຮົາໄປເບິ່ງນຳກັນທຸກຄົນ. ນີ້ບັນຍາກາດກຳລັງແຕ່ງກິນຢູ່. ນີ້ມີຜູ້ສາວເດ້ ໂອ້ ຜູ້ສາວມາຊ່ວຍແຕ່ງກິນ. ນີ້ກຳລັງຂົ້ວ ຊີ້ນໝູເດ້ນີ້. ນີ້ກອງໄຟ ໂອ້ ອຸ່ນນະຍາມນີ້ນະ. ນີ້ສະຫາຍຄຳສອນມາແຕ່ມື້ວານພຸ້ນນະ. ລະມາລ່ານີ້ບັນຍາກາດ ໂອ້ ຟືດໆ ເລີຍທຸກຄົນ ເລືອດ. ບັນຍາກາດການແຕ່ງກິນຍາວຍຽດເລີຍ. ມີດ ລົງມາເດີ ແຕ່ງກິນເດີ. ນີ້ ໂອ້ ຂອງແທ້ເລີຍນີ້ ພໍ່ຄົວ ຊິມໂປ້ກໍອີ່ມຊຳນີ້. ນີ້ກຳລັງແຕ່ງຂອງແທ້ເລີຍທຸກຄົນ ຊອຍຈຸ ຊອຍຈຸ ຊອຍຈຸ. ເອົາ ສູ້ໆ ເດີ. ອໍ ໂທ້ ບັນຍາກາດ ຢາກເຈີບໍ່ແບບນີ້ນະ. ມາລ່າເນາະ. ນີ້ ບັນຍາກາດການແຕ່ງຢູ່ຄົວກິນພີ່ນ້ອງ. ນີ້ແມ່ຄົວກຳລັງຕົ້ມມານະ. ໂອ້ ທາງນີ້ກໍແມ່ນ ພຸ້ນ ເຕັມ. ນີ້ສຸກແລ້ວ ສຸກແລ້ວນີ້ນະ. ນີ້ແມ່ຍິງແມ່ຍ່າ ໜຶ້ງເຂົ້ານີ້ນະ. ຕູດວນເລີຍ. ເອົາ ກັບມາທາງນີ້ອີກກ່ອນ. ນີ້ ບັນຍາກາດປະມານນີ້ແຫຼະ. ດຽວເຂົາກິນ ເຂົາເຈົ້າລົມງົວແຕ່ 1 ໂມງມື້ຄືນນີ້ທຸກຄົນ. ເຂົາເຈົ້າມາບໍ່ທັນເນາະ ມາເປັນທ່ານຜູ້ຊົມແລ້ວບັດນີ້. ເຕົ້າຫູ້ ບັນຍາກາດບ້ານເຮົາກໍຊິປະມານນີ້ແຫຼະ ປະມານ 1 ໂມງ ເຂົາກໍແຕ່ງຢູ່ຄົວກິນ. ເອົາ ຂຶ້ນເຮືອນໃໝ່ນີ້ ນີ້ຜັກ ນີ້ລຸງຂອງເຮືອນເນາະ ເຈົ້າພາບຈັດເຕັມທີ່ ມື້ນີ້ຈັດຕິບ ກຽມເອົາຕິບເດີນັກຮ້ອງ ກຽມສຽງເອົາຕິບ. ມື້ນີ້ມີຊອຍຈຸພາກຄຽງແນ່ນອນທຸກຄົນນະ ບັນດາແມ່ຄອບຄົວນະ. ຈະມາຊອຍຈຸແລ້ວຈະຄ່ອຍຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງເນາະ. ລົມງົວໂຕໜຶ່ງແລ້ວ ໝູໂຕໜຶ່ງເນາະທຸກຄົນມື້ນີ້ນະ. ນີ້ ເພຍ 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 ປີ້ງ ໂອ້ ປີ້ງນົມງົວ ນົມງົວ ແຊບ ບັນຍາກາດ. ຊອຍຈຸມາແລ້ວ ຊອຍຈຸມາແລ້ວ ຂາຄຽງນີ້ ສະອອນ ສຸດຍອດມື້ນີ້. ເອົາໄປຕົ້ມໄດ້ເລີຍ ເດີ ແຊບນຳກັນເດີ. ຮະ? ກຳລັງປີ້ງລະ ກຳລັງປີ້ງລະນີ້. ຊອກຕະປູມາລີບນ້ຳ. ບັນຍາກາດກະຊິປະມານນີ້ແຫຼະ ບ້ານເຮົາເນາະທຸກຄົນ ມີວຽກມີງານກໍມາຊ່ວຍກັນ ໂອ້ ມ່ວນ ເປັນຕາແພງນີ້ ຂອງແກ້ມຊອຍຈຸ. ເຂົ້າຊອຍ ເຂົ້າຊວບ. ການຊອຍຈຸມາແລ້ວ ໃກ້ຊິແຈ້ງແລ້ວຕອນນີ້. ເບິ່ງ ຊິລອງເບິ່ງ ວ່າບໍ່ຢາກປານໃດນະ. ບໍ່ຢາກເບິ່ງລະລາ. ອ່ະ ລອງເບິ່ງ. ນັບ. ສູ້ນະ. ມາເດີ ມາເດີ ຊອຍຈຸ ຕອນໃກ້ຊິແຈ້ງ. ນີ້ແມ່ຂອງແທ້ນະ ໝາເພຍນະ. ເອົ້າ ຊີມເດີພີ່ນ້ອງ. ລອງທຳເບິ່ງ. ໝາເພຍ ນີ້ຕັບ ກິນແຈ່ສຳແງນນະ. ເອົາ ທ້ອງຕື່ນແລ້ວບັດນີ້. ເກືອແມ່ທອງ ເກືອແມ່ທອງ. ເອົາ ເຮັດເອົາປາເລື່ອງກັນຊອຍເດີ. ເຮັດບໍ່ພີ່? ເຮັດງ່າຍກວ່າ. ນີ້ກໍດີລະເດ້. ເອົາ ໃສ່ຫຼາຍ ໂອ້ ທຸງບີ ທຸງບີ ມາ ທຸງບີວ່າຊັ້ນ. ເອົາ ລອງ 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 ລອງບໍ່ຮູ້. ອໍ ນ້ຳຕົກ ນ້ຳຕົກ ນ້ຳຕົກນະ. ຕິກ ໃສ່ຕິກ. ນ້ຳມັນເກືອບຈະຕົກ ເພາະວ່າເຮົາເອົາມາກ່ອນ. ງານກິນ ງານບ້ານເຮົາ ງານມ່ວນມື້ນີ້ນະ. ຊື້ດອກກິນຍອມເດີ. ອໍ ຊອຍໆ ກິນ ກິນ. ເອົາ ຄະນະນີ້ຊອກບຶບ ເຄື່ອງເທດເບຍ ມຽນນີ້. ຫວານຈ້ວຍໆ ເລີຍກັນນະ. ເບີລະຈັ່ງຊອຍໄປເບິ່ງເບີ. ເນາະ ກະຂ້າວ ກະຂ້າວ ເສືອ ນັ້ນນະລິງ ນະລິງນຳຕ້ອງງັດເລີຍ. ໂອ້ ເພື່ອນເລີຍກັນ. ເນາະ ກອບນອກນຸ່ມໃນ ແຊບໆ ພີ່ນ້ອງ. ເອົາ ມາ ກະຂ້າວ. ລອງກັນບໍ່ເວີຍ. ເອົາ ຜູ້ຊ່ອຍບໍ່ໄດ້ກິນແລ້ວບັດນີ້. ຊອຍຕິກໆ ເອົາເດີ ເອົາ ໂອ້ຍ ກ່ອນຈະ ຂາຍແມ່ທອງບໍ່? ເບິດເລີຍ ເບິດເລີຍ. ຈຸ ຈຸ ຈຸ. ຊອຍ ເສື້ອຜ້າ ແຊງກັນແລ້ວທຸກຄົນ. ແຊງແລ້ວ ແຕ່ວ່າຍັງບໍ່ ແຕ່ກິນນີ້ບໍ່ແລ້ວເທື່ອ. ຊອຍໃສ່ລາບເນາະ ໂຕນີ້ທຸກຄົນ. ຕັກມວຍໜ່ອຍ. ເອົາອີກແລ້ວ ອໍ ໂຕດ້ວນໆ ນີ້ ເອົາ ໂອ້ ນົມ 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 ຕຸ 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 ນີ້ ຕຸ ຕຸ ເດີ ຕຸ ຕຸ ເດີ. ເອົາ ເອົານະ ບໍ່ກິນແນ່. ໂອ້ ບໍ່ກິນບໍ່ໄດ້ ບໍ່ແມ່ນການບັງຄັບ ກິນໃຫ້ລະ ຫຼາຍໂພດ. ເບິ່ງເວີຍ ໂອ້ຍ ຍັງໂຫຍເນາະ ກຳລັງຊອຍນີ້ ນ້ອງກິນຍັງ. ແລ້ວໄປວຽກເນາະ. ເອົາ ບັນຍາກາດ ພໍ່ຄົວແມ່ຄົວກຳລັງປັ້ນເຊົ້າ ຫຼັງຈາກທີ່ວ່າບຸກເບີກກັນແຕ່ມື້ຄືນນີ້ເນາະ ເຂົາລົ້ມງົວແຕ່ຕອນ 1 ໂມງເນາະ ເພາະວ່າອັນນີ້ແຈ້ງລະ ປັ້ນເຂົ້າເຊົ້າ ເຂົ້າເຊົ້າ ຫຼັງຈາກປັ້ນເຂົ້າເຊົ້າແລ້ວ ແຕ່ງຄົບແຕ່ງກິນແລ້ວກໍຈະພາກັນ ນີ້ຂອງກິນກໍໝົດໝໍ້ໜຶ່ງ. ເອົາ ກິນເດີ ກິນເດີ ກິນ ກິນ ກິນເຂົ້າ ກິນເຂົ້າ ປັ້ນເຂົ້າ ນຸກ ກະເບີມາຈຳເຣຍງ. ເອົາ ແມ່ຄົວ ກິນເຂົ້າເດີ. ນີ້ ປາໂທ ບັນດາຫຼານນ້ອງຢູ່ນີ້ໝົດ. ນີ້ ໂອ້ ຂອງກິນເຮົາກໍຍັງບໍ່ສຸກເທື່ອນະທຸກຄົນ. ນີ້ ນ້ອງສາວ ຍັງໂສດເດີຜູ້ນີ້ນະ. ນີ້ບັນດານະ ມາມຸດມາ ແມ່ຍິງ ແມ່ຍິງແມ່ຍ່າ ກິນເຂົ້າ. ໂອ້ຍ ນີ້ຂອງກິນກຳລັງບໍ່ສຸກເທື່ອ. ກໍໄດ້ຫັ້ນນະ ກາກາງອັນນະ ຕາກ້ອງ ຕາແມ່ຄົວ ປັ້ນເຂົ້າເຊົ້າກ່ອນ ຈັກໜ້ອຍລະປັ້ນເຂົ້າທ່ຽງ. ເບຍ ພຸ້ນ ອະລັງການງານສ້າງ ຢູ່ກັບບັນຍາກາດແມ່ຍິງແມ່ຍ່າ ປັ້ນເຂົ້າເຊົ້າເດີ. ເຂົ້າເຊົ້າກິນ ເອົາ ໄຂ່ງົວ. ເອົາ ບັນຍາກາດແມ່ຍິງແມ່ຍ່າ ລາດລົງຍຸນຕິງ ກໍຖ່າຍບັນຍາກາດນັ້ນ ຍຸນຕິງ ກຳລັງແພັກອາຫານ ອາຫານສົດເດີນີ້ ອາຫານທຳມະຊາດ ປອດສານພິດ. ນີ້ກຳລັງລວກຜັກ ກຳລັງ ໂອ້ ກຳລັງແຈ້ງ ບັນຍາກາດ ຢາສູບ ນີ້ກໍແມ່ນເຕົາອົບ ເຕົາອົບຢາສູບ ອັນນີ້ນະ. ນີ້ມັນຫຼັງບ້ານເດີທຸກຄົນນີ້. ເຮືອນກໍຊິປະມານນີ້ແຫຼະ ເຮືອນອ້າຍເຮົາເນາະ. ມື້ນີ້ຊິຂຶ້ນເຮືອນໃໝ່ ໃສ່ກະເບື້ອງງາມວ່າຊັ້ນ. ບັນຍາກາດກໍຄ່າວໆໃຫ້ທຸກຄົນໄດ້ເບິ່ງ ເພາະຊ່ວງນີ້ກໍບໍ່ໄດ້ເຂົ້າປ່າຄືທຸກຄົນໄດ້ຮູ້ຫັ້ນແຫຼະ. ມາເບິ່ງບັນຍາກາດໃນການແຕ່ງຢູ່ຄົວກິນຢູ່ບ້ານເຮົານີ້ແຫຼະທຸກຄົນ. ໜ່ວຍງານປະດັບປະດາສະຖານທີ່ ລຳວົງເດີບັດນີ້ນະທຸກຄົນ. ມັນຈະມີກ້ວຍ ມີນີ້ແຫຼະ ປະມານນີ້ແຫຼະ ປະດາບ່ອນຊິລຳວົງ ລຳວົງ ລຳວົງ ກໍໄກ່ ຂໍໄຂ່ ຂໍໄຂ່ ງໍງົວ ນີ້ແຫຼະ. ເດີ ໄຜຫັ້ນ ນ້ອງສົງກູ ນັກຖ່າຍທຳຫຼາຍຄົນເນາະ ເບິ່ງມື ດູດ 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 ດູດ. ໂອເຄ ຫຼັງຈາກທີ່ແຕ່ງເຂົ້າແຕ່ງນ້ຳແລ້ວ ແລ້ວກະມາກິນເຫຼົ້າໄຮ່ ກິນເຫຼົ້າໄຮ່ເດີ ຂຶ້ນເຮືອນໃໝ່ລຸງ ຂຶ້ນເຮືອນໃໝ່ໃສ່ກະເບື້ອງງາມມື້ນີ້ ບັນດາອ້າຍບັນດາລຸງເຮົານີ້ແຫຼະ ກະກິນເຫຼົ້າໄຮ່ຕາມຮີດຕາມຄອງເນາະ. ມື້ນີ້ຂຶ້ນເຮືອນໃໝ່ ແລ້ວກະພໍດີໃສ່ຮີດຄອງຂອງລຸງ ລຸງຂ້າພະເຈົ້ານັ້ນແຫຼະທຸກຄົນ ໃສ່ຮີດໃສ່ຄອງ ແລ້ວກະ ຄືຮູ້ຫັ້ນແຫຼະທຸກຄົນ ຢູ່ບ້ານເຮົານີ້ສ່ວນຫຼາຍກະມີແຕ່ແຕ່ງກ່ອນເນາະ ແຕ່ງກ່ອນ ແລ້ວກະຈຶ່ງຢູ່ນຳກັນກ່ອນ ບໍ່ແມ່ນແຕ່ງກ່ອນ ແລ້ວຈຶ່ງມາໃສ່ຮີດໃສ່ຄອງນຳຫຼັງເນາະ ເພາະວ່າຕ່າງຄົນກໍຕ່າງສູ້ຊົນຊີວິດ ສູ້ຊີວິດນຳກັນເນາະທຸກຄົນ. ກະຊິປະມານນີ້ແຫຼະ ກິນເຫຼົ້າໄຮ່. ຄວັນ ໄຮ່ໄກ່ໂຕ. ຮອດລອດແລ້ວນະ ຮອດລອດ ຂ້າພະເຈົ້າຊິກິນເຫຼົ້າໄຮ່ ກິນເຫຼົ້າໄຮ່ຮີດຄອງ ເຫຼົ້າຮີດຄອງ. ໂອ້ຍ. ນີ້ປະໂຫຍດຢູ່ແລະ ລົງຄັດ ໃສ່ແປ້ງແລ້ວ. ປ້າໂທ້ ໜັກເດ້ ໄປກິນເດ້ ສາວສີ່ກໍແນ່. ຕຳຄືນເນາະ ປ້າໂທ້ ທຸກຄົນ ເດ້ ກະແໜງກັນນີ້ ທຸກຄົນ ສອງຄົນຕໍ່ອັນນ່າ 24 ກະແໜງນີ້ນະ. ມັນເປັນອັນນ່າ ອັນນີ້ມັນເຂົ້າຄວາຍເດ້ທຸກຄົນ ສະໄໝຕະກີ້ເຂົາເອົາເຂົ້າຄວາຍນັ້ນແຫຼະ ໃສ່ເຫຼົ້າໄຮ່ນີ້ ຖືວ່າສົມຄວນແລ້ວເດ້ ສົມຄວນແລ້ວທຸກຄົນ 24 ອັນນີ້. ຫຼັງຈາກທີ່ກິນເຫຼົ້າຮີດຄອງແລ້ວ ແລ້ວກະຈະພາກັນໄປສູ່ຂວັນຕາມຮີດຄອງ ນັກເຖົ້າແກ່ແນວໂຮມ ມາສູ່ຂວັນບັດນີ້ ເຈົ້າບ່າວເຈົ້າສາວ ເຈົ້າບ່າວເຈົ້າສາວເດີ. ມີໂຊກມີໄຊ ຊິໄດ້ໄຂໝານເດີ ປີໃໝ່ຟ້າໃໝ່ ແລ້ວກະເປັນຮີດຄອງເນາະ. ມື້ນີ້ເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. 2 8 ໂລ 8 2 8 ເດືອນຕະກີ້ ມື້ສັນວັນດີ ມື້ສີວັນງາມ ບໍ່ ມື້ສີວັນ ມື້ເທາະ ແລ້ວກະຮ່າງກາຍຈຸ ລິມດອກໄປຈຸບຸນ ຈຸດອກໄປຈຸທອງ ບຸນອາບຸນ ບຸນອາໂຊກ ອາບຸນອາສຳບານ ກໍພັດທະນາສິ່ງກະໂມດ ເບິ່ນສິ່ງກະດີ ອຸນອາອຸນລະມາງ ກຸມໃຕ້ກຸມແຮມ ກຸມກຸມກາງ ມື້ສະກີກາກັງ ຕຽນກັນປຸ້ຍຕຶມຊາ. ອໍ ຂຶ້ນເຮືອນໃໝ່ໃສ່ກະເບື້ອງງາມ.